ທາງບ່າວຫຼ້າກໍເຂົ້າມາຮອດເຮືອນຮອດຊານຂອງທາງອັນສາວຈອມແລ້ວພີ່ນ້ອງເອີຍ. ຜ້າແຖບທີ່ບ່າວຫຼ້າຊື້ໃຫ້ມື້ຫັ້ນນະ ເພິ່ນກໍເອົາມາຕາກແດດໄວ້ເນາະພີ່ນ້ອງ. ເບິ່ງ ສອງ ສີ່ ຫົກ ແປດ 10 ມັນປະມານ 14 ແຜ່ນນີ້ແຫຼະພີ່ນ້ອງ. ເພິ່ນຕາກແດດໄວ້ ຢາກໃຫ້ມັນແຫ້ງເນາະ ເພາະວ່າມັນເປັນໄມ້ໃໝ່ ຖ້າມັນຊຸ່ມແລ້ວມັນຊິຜ່ອຍເນາະພີ່ນ້ອງ. ແລ້ວກໍຢ້ານມອດ ມັນຊິເຈາະເນາະພີ່ນ້ອງເນາະ. ຖ້າເກີດບໍ່ຕາກໄວ້ຊິ ເພາະມັນຖືກຝົນນຳແດ່ເນາະ. ມັນກໍແຫ້ງແລ້ວ ບັດນີ້ຈັ່ງເອົາໄປຕອກໄດ້ເນາະ. ເພິ່ນກໍຕົກກ້າແລ້ວເນາະນີ້ພີ່ນ້ອງເອີຍ. ເພິ່ນກໍຕົກກ້າແລ້ວນີ້ພີ່ນ້ອງເອີຍ. ເອົາ ສະບາຍດີສາວຈອມ. ສະບາຍດີ. ມື້ນີ້ເຮົາກໍມາສົ່ງໄມ້ເດີ. ໂດຍ. ອັນນີ້ກໍໄມ້ເສັ້ນຜາເນາະ. ໂດຍ. ມັນມີໂຕເກົ່ານຳແດ່ເນາະ. ໂດຍ. ແລ້ວກໍເອົາໂຕນີ້ໄປແຊມໃສ່ນຳເນາະ. ໂດຍ. ແລ້ວຈັ່ງໃດມື້ນີ້ ດີໃຈຢູ່ບໍ່? ດີໃຈ. ໄດ້ໄມ້ຄືຄາງ ຄືເອົາມາປ່ຽນໂຕນີ້ອອກເນາະ. ໂດຍ. ມັນມີຈັກໂຕ? ທັງເບິດສີ່ໂຕບໍ່? ສາມຫຼືສີ່ ບໍ່ຮູ້ຄືກັນ. ຫາພີ່ຫານ້ອງມາເຮັດຊ່ອຍໄດ້ບໍ່? ໂດຍ. ເຮົາກໍຕ່າງຈ້າງຕ່າງວານເຂົາແຫຼະ ງົບປະມານກໍຊິຢູ່ໃນນີ້ແຫຼະ. ມັນຈະໃຫ້ຊ່າງເພິ່ນ ອັນນ່າ ໄລ່ລາຄາໄມ້ເນາະພີ່ນ້ອງເອີຍ. ອັນນີ້ກໍເປັນໄມ້ກຸງເນາະພີ່ນ້ອງເອີຍ. ແກ່ນຢູ່ ບາດດຽວກໍໄມ້ໂຕນັ້ນແຫຼະພີ່ນ້ອງເອີຍ. ມັນເຮັດ ດິນດຳໃສ ລ້ານເທົ່າໃດນີ້? 1,500,000. 1,500,000. ຮະ? 1,500,000. 1,500,000. ໂດຍ. ໂຕນີ້ 300,000 ໂຕນີ້ 2,000,000 ນະ. ໄມ້ນີ້ເຊັດເທົ່າໃດນະ? ໂຕນີ້ຫວາ? 300,000. ເຊັດລະ 300,000 ຊາວສີ່ 12 ເນາະ. ໂດຍ. 2,000,000 ບວກໃສ່ອັນນັ້ນອີກເນາະ. ໂຕນີ້ 300,000. ດຽວວ່າລາຊິຈ່າຍເງິນຄ່າໄມ້ເພິ່ນອີກພີ່ນ້ອງເອີຍເນາະ. ພີ່ນ້ອງເອີຍ ວ່າລາກໍຊິຈ່າຍເງິນຄ່າເພິ່ນ ຍັງເຫຼືອຢູ່ 2 ລ້ານກວ່າ ແຕ່ບໍ່ຮູ້ວ່າຊິພໍຄ່າສ້າງຫຼືບໍ່ບາດນີ້ພີ່ນ້ອງເອີຍ. ຄ່າໄມ້ມັນກໍແພງເນາະ 1,500,000 ເລີຍເນາະ. ໂດຍ. ອັນນີ້ເງິນໃນສ່ວນທີ່ເຫຼືອພີ່ນ້ອງເອີຍ. ເອົາ ຈະນັບເອົາ ໂອ້ຍ ຊິເຫຼືອເທົ່າໃດເນາະພີ່ນ້ອງ ມາເບິ່ງນຳກັນນີ້. ອັນນີ້ກໍເປັນເງິນທາງອັນຜູ້ໃຫຍ່ເນາະ ທາງເອື້ອຍລິຊາ ແລ້ວກໍທາງອັນນ່າພໍ່ແມ່ເພິ່ນຝາກມາເຈາະນ້ຳບາດານໃຫ້ເນາະ ແລ້ວກໍ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ທາງວາລາກໍເດີນທາງຕໍ່ມາບ້ານສາວຈອມຕໍ່ເລີຍພີ່ນ້ອງເອີຍເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວພີ່ນ້ອງເອີຍ ທີ່ຮັບຊົມວາລາຢູ່ພີ່ນ້ອງເນາະ. ທາງວາລາກໍເຂົ້າມາຮອດເຮືອນຮອດຊານຂອງທາງອັນສາວຈອມແລ້ວພີ່ນ້ອງເອີຍ. ຜ້າແຖບທີ່ວາລາຊື້ໃຫ້ມື້ຫັ້ນນະ ເພິ່ນກໍເອົາມາຕາກແດດໄວ້ເນາະພີ່ນ້ອງ. ເບິ່ງ ສອງ ສີ່ ຫົກ ແປດ 10 ມັນປະມານ 14 ແຜ່ນນີ້ແຫຼະພີ່ນ້ອງ. ເພິ່ນຕາກແດດໄວ້ ຢາກໃຫ້ມັນແຫ້ງເນາະ ເພາະວ່າມັນເປັນໄມ້ໃໝ່ ຖ້າມັນຊຸ່ມແລ້ວມັນຊິຜ່ອຍເນາະພີ່ນ້ອງ. ແລ້ວກໍຢ້ານມອດ ມັນຊິເຈາະເນາະພີ່ນ້ອງເນາະ. ຖ້າເກີດບໍ່ຕາກໄວ້ຊິ ເພາະມັນຖືກຝົນນຳແດ່ເນາະ. ມັນກໍແຫ້ງແລ້ວ ບັດນີ້ຈັ່ງເອົາໄປຕອກໄດ້ເນາະ. ເພິ່ນກໍຕົກກ້າແລ້ວເນາະນີ້ພີ່ນ້ອງເອີຍ. ເພິ່ນກໍຕົກກ້າແລ້ວນີ້ພີ່ນ້ອງເອີຍ. ກໍເອົາມາແອ້ມບ່ອນດັງໄຟນຳແດ່ພີ່ນ້ອງເອີຍ. ນີ້ໄມ້ເສັ້ນນີ້ແຫຼະພີ່ນ້ອງເອີຍ. ແລ້ວກະຊິຖາມເພິ່ນກ່ອນ ໃຫ້ຊ່າງມາເຮັດໃຫ້ເນາະ. ເອົາ ສະບາຍດີສາວຈອມ. ສະບາຍດີ. ມື້ນີ້ເຮົາກໍມາສົ່ງໄມ້ເດີ. ໂດຍ. ອັນນີ້ກະໄມ້ເສັ້ນຜາເນາະ. ໂດຍ. ມັນມີໂຕເກົ່ານຳແດ່ເນາະ. ໂດຍ. ແລ້ວກໍເອົາໂຕນີ້ໄປແຊມໃສ່ນຳເນາະ. ໂດຍ. ແລ້ວຈັ່ງໃດມື້ນີ້ ດີໃຈຢູ່ບໍ່? ດີໃຈ. ໄດ້ໄມ້ຄືຄາງ ຄືເອົາມາປ່ຽນໂຕນີ້ອອກເນາະ. ໂດຍ. ມັນມີຈັກໂຕ? ທັງເບິດສີ່ໂຕບໍ່? ສາມຫຼືສີ່ ບໍ່ຮູ້ຄືກັນ. ໃຫ້ຊ່າງເຂົາມາເຮັດໃຫ້ໄດ້ບໍ່? ຖາມເຂົາເບິ່ງກ່ອນເດີ. ໂດຍ. ໄດ້ໃຊ້ຊ່າງ? ຊ່າງ ເພິ່ນໄຖນາ. ເອີ ເພິ່ນໄຖນາ. ແຕ່ວ່າບໍ່ຮູ້ວ່າເພິ່ນຊິເຮັດໃຫ້ຫຼືບໍ່ ເນາະ. ຫາພີ່ຫານ້ອງມາເຮັດຊ່ອຍໄດ້ບໍ່? ໂດຍ. ເຮົາກໍຕ່າງຈ້າງຕ່າງວານເຂົາແຫຼະ ງົບປະມານກໍຊິຢູ່ໃນນີ້ແຫຼະ ມັນເງິນຢູ່ປະມານ ເບິ່ງ ຊິຈ່າຍຄ່າໄມ້ເຂົານີ້ກໍຖືກລ້ານກວ່າແລ້ວນີ້. ປະມານລ້ານສອງ ແລ້ວມັນຍັງຊິເຫຼືອຢູ່ປະມານລ້ານປາຍແຫຼະ ເງິນກະປະມານນັ້ນແຫຼະ. ໂດຍ. ແຕ່ເຂົາຊິເຮັດບໍ່ລ້ານປາຍ? ບໍ່ຮູ້ຄືກັນ ເພິ່ນຍັງດຳນາ. ຍັງບໍ່ວ່າງ. ຊິໃຫ້ຊ່າງເພິ່ນເອົາລົງເລີຍບັດນີ້ ເອົາລົງເລີຍ ເພິ່ນດຳນາຍັງບໍ່ວ່າງເນາະ. ໂດຍ. ພີ່ນ້ອງເອີຍ ຊິຖາມເພິ່ນ. ເອີ ຖ້າວ່າງກໍຖາມກ່ອນເດີ. ໂດຍ. ນ້ອງຫຼ້າກໍຊິໄດ້ຊິມາຕິດຕາມເບິ່ງເພິ່ນເຮັດເນາະ. ເອົາໄວ້ໃສໂຕນີ້ ໄມ້ນີ້? ເອີ ໄວ້ນີ້ເນາະ. ນີ້ ອັນນີ້ມັນເປັນເສົາຕັ້ງບໍ່ ຫຼືວ່າໃດໆ? ຕັ້ງ. ຕັ້ງເນາະ. ໂດຍ. ອໍ ຖ້າເກີດວ່າເຮົາອັນນັ້ນແຫຼະ ເຮົາຮື້ແຫຼະ ເຮົາຍໍໃຫ້ມັນຕົງ ເຮົາຝັງດິນແລ້ວເອົາປູນເທດີບໍ່? ໄດ້ແບບນັ້ນ. ໄດ້ເນາະ ໄດ້ເນາະ. ໂດຍ. ແລ້ວມັນຈັ່ງບໍ່ໂຍກເນາະ. ໂດຍ. ແລ້ວກໍເອົາໂຕນີ້ແອ້ມດີໆເນາະ ຝາແຖບອັນນີ້ເດີ ເຮັດດີໆ ໃຫ້ເພິ່ນເຮັດໃຫ້ໄດ້ບໍ່? ມັນກໍບໍ່ມີຫຍັງຫຼາຍດອກເນາະ. ງົບປະມານລ້ານໜຶ່ງນີ້ ລ້ານປາຍແລ້ວເພິ່ນຊິເຮັດບໍ່? ຫາພີ່ນ້ອງເຈົ້າຫັ້ນເດີ. ໂດຍ ຖາມເພິ່ນກ່ອນ. ຖາມເພິ່ນກ່ອນເນາະ. ຈະໃຫ້ຊ່າງເພິ່ນ ອັນນ່າ ໄລ່ລາຄາໄມ້ເນາະ ພີ່ນ້ອງເອີຍ. ອັນນີ້ກໍເປັນໄມ້ກຸງເນາະ ພີ່ນ້ອງເອີຍ. ແກ່ນຢູ່ ບາດດຽວກໍໄມ້ໂຕນັ້ນແຫຼະ ພີ່ນ້ອງເອີຍ ເພິ່ນເຮັດ. ແຕ່ຖ້າເກີດວ່າ ນີ້ແຫຼະປວກນັ້ນແຫຼະ ເຈົ້າຄືບໍ່ໄລ່ປວກໄລ່ຫຍັງອອກແດ່ນີ້? ເອີ ຫາຫຍັງມາເທໃສ່ເສົາ ບໍ່ໃຫ້ມັນນະ ບໍ່ໃຫ້ມັນຂຶ້ນຖຽງເຈົ້າ ເຮືອນເຈົ້ານີ້. ດິນດຳ. ເອີ ດິນດຳ ດິນຫຍັງເດີ. ເອີ ເນາະ. ດິນດຳໃສ່. ລ້ານເທົ່າໃດນີ້? ລ້ານ 50 ພັນ. ລ້ານ 5 ແສນ. ຮະ? ລ້ານ 5 ແສນ. ລ້ານ 5 ແສນ. ໂດຍ. ໂຕນີ້ 3 ແສນ ໂຕນີ້ລ້ານສອງ. ນະ ເອີ ໄມ້ນີ້ເຊັດເທົ່າໃດນະ? ໂຕນີ້ວ່າ 3 ແສນ. ເຊັດລະ 3 ແສນ 3 4 12 ເນາະ. ໂດຍ. ລ້ານສອງ ບວກໃສ່ອັນນັ້ນອີກເນາະ. ໂຕນີ້ 3 ແສນ. ເອີ ອ່ະ ດຽວວ່າລາຊິຈ່າຍເງິນຄ່າໄມ້ເພິ່ນອີກ ພີ່ນ້ອງເອີຍເນາະ. ບາດນີ້ພີ່ນ້ອງເອີຍ ວ່າລາກໍຊິຈ່າຍເງິນຄ່າເພິ່ນ ຍັງເຫຼືອຢູ່ 2 ລ້ານກວ່າ ແຕ່ບໍ່ຮູ້ວ່າຊິພໍຄ່າສ້າງຫຼືບໍ່ບາດນີ້ພີ່ນ້ອງເອີຍ. ຄ່າໄມ້ມັນກໍແພງເນາະ ລ້ານຫ້າເລີຍເນາະ. ໂດຍ. ອັນນີ້ເງິນໃນສ່ວນທີ່ເຫຼືອພີ່ນ້ອງເອີຍ. ເອົາ ຈະນັບເອົາ ເອີຍ ຊິເຫຼືອເທົ່າໃດເນາະພີ່ນ້ອງ ມາເບິ່ງນຳກັນນີ້. ອັນນີ້ກໍເປັນເງິນທາງອັນຜູ້ໃຫຍ່ເນາະ ທາງເອື້ອຍລິຊາ ແລ້ວກໍທາງອັນນ່າ ພໍ່ແມ່ເພິ່ນຝາກມາເຈາະນ້ຳບາດານໃຫ້ເນາະ. ແລ້ວກໍ ເອີ ພີ່ນ້ອງເອີຍ ເອົ້າ ໜຶ່ງ ສອງ ສອງ ນີ້ 3 ແສນເນາະ. ໂດຍ. ເອົາ ດຶງເອົາໂລດ ສາມ ສີ່ ຫ້າ ຫົກ ລ້ານຫ້າ. ປ້າ ຍັງເຫຼືອເທົ່າໃດລະ ສາວຈອມ ບາດນີ້? ສີ່ ເອົາ ເຈົ້ານັບເບິ່ງດູ. ນັບເບິ່ງດູ ຊິພໍບໍ່ຈ້າງສ້າງສ່ຳນີ້? ບໍ່ຮູ້ຄືກັນ. ຫາເພິ່ນໄດ້ບໍ່? ຕັ້ງຂໍ ຕັ້ງຂໍ ຖາມເພິ່ນກ່ອນ ຖາມເບິ່ງເດີ. ເຈົ້ານັບເບິ່ງດູ ເຫຼືອເທົ່າໃດ? ຂໍໃຫ້ເງິນເລັກໆນ້ອຍໆ ເງິນບໍ່ພໍ. ສອງ ສາມ ສີ່ ຫ້າ ຫົກ 6 ແສນເນາະ. ໂດຍ. 650,000. ອັນນີ້ເອົາໄວ້ອັນນັ້ນເດີ. ໂດຍ. ເອົາໄວ້ຈ້າງວານສ້າງເນາະ. ໂດຍ. ຫຼືວ່າຫາຊາວບ້ານໄດ້ບໍ່? ໂດຍ ກໍໄດ້ຢູ່ ແຕ່ວ່າຊ່ວງນີ້ເພິ່ນ ເອົາ ເອີ ໄວ້ຊີ້ກໍໄດ້ເນາະ. ເອົາໄວ້ຊີ້ໃຫ້ເຈົ້າ ອັນນ່າ ໄປປຶກສາອັນນັ້ນແຫຼະ ຫາຊາວບ້ານແຫຼະ ເອົາໂຕນີ້ໄປຊື້ເປັດຊື້ໄກ່ມາໃຫ້ເພິ່ນ ຫາມາດຶງຖຽງຊ່ອຍແດ່ຊິໄດ້ບໍ່? ໂດຍ. ເນາະ ແລະເອົາໂຕນີ້ໄປຊື້ເປັດຊື້ໄກ່ມາ ໃຫ້ເພິ່ນກິນ ໃຫ້ເພິ່ນກິນ. ເອີ ໄປດຶງຖຽງ ໄປໂຍກຖຽງ ແລ້ວກະມາຕີໂຕນັ້ນໂຕນີ້ອອກໃຫ້ ຫາພີ່ຫານ້ອງເຈົ້າໄດ້ເນາະ. ໂດຍ. ເຮົາກໍເຮັດສ່ຳງົບເຮົາມີເນາະ. ໂດຍ. ເອີ ສ່ຳນີ້ກໍດີໃຈນຳເນາະ ເພາະວ່າ ຖາມເພິ່ນເບິ່ງ ແຕ່ວ່າເພິ່ນດຳນາ ຊ່ວງນີ້ກໍບໍ່ຄ່ອຍວ່າງ. ເອີ ໃຫ້ເພິ່ນດຳນາແລ້ວກ່ອນເນາະຊະ. ໂດຍ. ເຈົ້າກໍ ຖ້າເກີດວ່າມັນແຫ້ງມັນຫຍັງແລ້ວ ເອົາເຂົ້າມາໄວ້ເດີ ຢ່າມັນຕາກຝົນຫັ້ນນະ. ເອົາເຂົ້າມາໄວ້ແລ້ວ ອັນນີ້ມັນແຫ້ງແລ້ວ. ເອີ ແລ້ວມາຕັ້ງໄວ້ຫັ້ນເດີ ຜາ ແລ້ວກໍເອົາຂຶ້ນໄປເຮັດເລີຍ ດຶງໃຫ້ເບິດເລີຍ ແລ້ວກໍ ດຽວຊິເວົ້າໃຫ້ຟັງເນາະ. ໂດຍ. ປ່ຽນໄມ້ໂຕນັ້ນອອກເດີ ໂຕໃດມັນດອກປ່ຽນອອກ ແລ້ວກໍດຶງ ອັນນ່າ ແລ້ວກໍຝັງເສົາເອົາ ແລ້ວກໍເທປູນເອົາ ຈັ່ງວ່າດີເນາະ. ໂດຍ. ໂຕນີ້ກໍຍັງມີເງິນເຫຼືອໄດ້ໄປຊື້ປູນນະ ຖ້າວ່າຫາເຂົາ ປູນກະສອບໜຶ່ງນີ້ກໍເຫຼືອ ແລ້ວກໍຫີນຊາຍເນາະ. ໂດຍ ກໍຖ້າຖາມເພິ່ນ ມັນແບບເບິ່ງກ່ອນວ່າ ຊິເຮັດແນວໃດໄດ້. ຖາມເຂົາເບິ່ງເດີ. ໂດຍ. ແຕ່ວ່າໃນໃຈກໍຢາກໃຫ້ເຈົ້າແອ້ມໄວໆຫັ້ນແຫຼະເດີ. ໂດຍ. ຈັກຊິເຮັດຈັ່ງໃດເນາະ ວາລະກະຊ່ອຍຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ມັນງົບປະມານມັນກໍບໍ່ມີເນາະ. ເຮົາກໍໄດ້ສ່ຳນີ້ ວາລະກໍດີໃຈນຳເດີ ສ່ຳນີ້ເດີ. ໂດຍ. ເພາະວ່າເງິນຄຳມັນກະຫາຍາກເນາະ ກໍຖືວ່າເພິ່ນຊ່ອຍສ່ຳນີ້ເຈົ້າກໍດີແລ້ວເນາະ. ໂດຍ ດີໃຈ. ດີໃຈແລ້ວສ່ຳນີ້ພີ່ນ້ອງເອີຍ. ດີໃຈແຮງ. ເຈົ້າຊິຫາໃສໄດ້ສ່ຳນີ້ເນາະ. ໂດຍ. ມີຄົນມາຊື້ຜ້າແຖບໃຫ້ ແລ້ວກະຊື້ອັນຫຍັງ ໄມ້ແປ້ນ ໄມ້ເສັ້ນເນາະ ແລ້ວກະ ໂດຍ ເຈາະນ້ຳບາດານໃຫ້ເນາະ. ຖືວ່າໂຊກດີແລ້ວສ່ຳນີ້ເນາະ. ໂດຍ ໂຊກດີແຮງ ດີໃຈ. ຫາຍາກແລ້ວພີ່ນ້ອງເອີຍ. ດີໃຈຫຼາຍ. ແຮງ. ນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ສູ້ໆໄປເດີຊະເດີ. ໂດຍ. ໄດ້ສ່ຳນີ້ກະອົດເອົາກ່ອນ ສູ້ໄປເດີ. ໂດຍ. ເນາະ ທາງວາລະກະຕ້ອງຂອບບຸນຂອບຄຸນທາງອັນຜູ້ໃຫຍ່ໃຈດີເນາະ ທາງອັນເອື້ອຍລິຊາເນາະ ແລ້ວກະທາງອັນຄອບຄົວເພິ່ນເນາະ ທາງພໍ່ແມ່ເພິ່ນເນາະ. ແລ້ວກະມື້ນັ້ນກະຊື້ສັງກະສີໃຫ້ທາງບ່າວພອນນຳແດ່ ແລ້ວກະຊື້ຜ້າແຖບໃຫ້ເຈົ້າເດີ. ໂດຍ. ເງິນທີ່ເຫຼືອກະມອບໃຫ້ເຈົ້າເບິດເລີຍແຫຼະເດີ. ໂດຍ. ມື້ນັ້ນເຫຼືອຄ່າຊື້ຜ້າແຖບຫັ້ນແຫຼະ ຫຍັງຫັ້ນນະ ມື້ນັ້ນເດີ. ໂດຍ. ແລ້ວກະມາຈ່າຍຄ່າໄມ້ ແລ້ວກະເອົາມາຈ່າຍອັນນີ້ໃຫ້ເຈົ້ານີ້ແຫຼະ ເອົາມາມອບໃຫ້ເຈົ້າ ເອົາໄປອັນນັ້ນເດີ. ຊື້ແນວກິນ. ຊື້ແນວກິນ ຫາຊາວບ້ານມາເຮັດຊ່ອຍເນາະ. ໂດຍ. ເນາະ ສະເພາະນ້ຳອັນນັ້ນກະ ອັນນ່າ ນ້ຳບາດານກະຖືກຢູ່ເທົ່າໃດວະ 5 ລ້ານເນາະ 5 ລ້ານກັບ 1 ແສນເນາະ. ໂດຍ. ເປັນໃດ ໃຊ້ດີຢູ່ບໍ່ນ້ຳບາດານກະ? ດີ ອອກດີ. ອອກດີ ກິນໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້. ກິນໄດ້ບໍ່? ໂດຍ. ມັນເປັນນ້ຳຕື້ນນະ ຈະວ່າກິນໄດ້ເນາະ. ໂດຍ. ທັງກິນທັງອາບຢູ່ຫັ້ນແຫຼະເນາະ. ໂດຍ. ທັງກິນທັງໃຊ້ເນາະ. ສະບາຍແລ້ວບັດນີ້ເນາະ ສະບາຍຂຶ້ນແຫຼະ. ໂດຍ ສະບາຍ. ໄດ້ຜ້າແຖບກະວາລະກະຫາຍຫ່ວງ ໄຄແນ່ແຫຼະພີ່ນ້ອງເອີຍ. ຖ້າເຮັດດີໆກະພໍຢູ່ຢູ່ດອກພີ່ນ້ອງເອີຍ ສ່ຳນີ້ກະໄດ້ເນາະ. ໂດຍ. ຖ້າວ່າ ຢູ່ແຫຼະ ບໍ່ມີຄົນເຮັດ. ໄລ່ປວກໄລ່ຫຍັງມັນອອກ ແລ້ວກະມ້າງໂຕນັ້ນອອກເດີ. ໂດຍ. ມ້າງໂຕທີ່ປວກມັນກິນຫັ້ນ ແລ້ວກະເອົາໂຕນີ້ໂຕໃໝ່ນີ້ໃສ່. ໂດຍ. ແລ້ວກະຫາຊາວບ້ານຄືເຮົາເວົ້າຫັ້ນແຫຼະເນາະ ເຮັດສ່ຳງົບເຮົາມີເນາະ. ໂດຍ. ເອົາ ສ່ຳນີ້ກະດີໃຈນຳເດີ. ໂດຍ. ວາລະກະງົບບໍ່ຫຼາຍ ຈັກຊິເຮັດຈັ່ງໃດເນາະ. ຄືວ່າເຈົ້າກະໂຊກດີແຫຼະ ຍັງມີຜູ້ໃຫຍ່ເພິ່ນແນມເຫັນເນາະ ເຫັນນັ້ນ ແລ້ວກະຊ່ອຍ ເພິ່ນກະຊ່ອຍສ່ຳເພິ່ນມີເດີ. ເພິ່ນກະຊ່ອຍຫຼາຍໝ່ອງຫຼາຍບ່ອນເດີເນາະ. ບໍ່ໄດ້ແມ່ນມີແຕ່ເຈົ້າເນາະ ກະຫຼາຍໝ່ອງຫຼາຍບ່ອນທີ່ເພິ່ນຊ່ອຍເນາະ. ອັນນີ້ກະຍັງດີໃຈນຳເຈົ້າແຫຼະ ດີກວ່າຝົນຕົກມາກະລຳບາກເລີຍ. ເມື່ອກີ້ນີ້ປຽກເບິດຢູ່ບໍ່ ຝົນຕົກ? ໂດຍ ປຽກໝົດ. ໂດຍ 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 ເອົາ ອົດເອົາ ອົດເອົາ. ມີແຕ່ວ່າມັນ ຜ້າແຖບມັນແຫ້ງແລ້ວກໍເອົາເຂົ້າໄປເກັບໄວ້ເດີ. ໂດຍ ເຂົ້າໄປໄວ້. ໃຫ້ມັນຕາກຝົນໄດ໋ເນາະ. ເອົາອອກມາຕາກເນາະ. ໂດຍ ເອົາມາຕາກ. ຕົກກ້າແລ້ວແມ່ນບໍ່? ໂດຍ. ຕົກກ້າແລ້ວເນາະ. ພາກັນກິນເຂົ້າກັບຫຍັງອັນນີ້? ເຂົ້າໜໍ່ໄມ້. ໄປຫາໜໍ່ໄມ້ມາແກງ. ໂດຍ. ຕົກກ້າ ມັນນ້ຳບໍ່ຄ້າງເນາະ ນານີ້ເນາະ. ໂດຍ. ກ້າກໍບໍ່ຍາວປານໃດເນາະ. ມັນຊິເບິດລະດູການດຳນາແລ້ວເດ້ນີ້ ຖ້າວ່າບໍ່ເຮັດດີໆເນາະ. ໂດຍ. ເພິ່ນກໍດຳນາຊ່ວງນີ້ບໍ່ຄ່ອຍມີ. ພີ່ນ້ອງມີຢູ່ ແຕ່ວ່າເພິ່ນມີວຽກ. ເພິ່ນດຳນາ. ຫາພີ່ຫານ້ອງຫັ້ນແຫຼະເນາະ. ໂດຍ ໄປຖາມ ລອງຄຸຍກັບເພິ່ນນັ້ນ. ຖາມເພິ່ນກ່ອນ. ຫາຈັກສີ່ຫ້າຄົນນີ້ກໍໄດ້ລະ. ກໍບໍ່ຮູ້ຄືກັນ ຫຼືວ່າແນວໃດ ເພາະວ່າໃຫ້ເພິ່ນແອ້ມຫຍັງແລ້ວ ແລ້ວກໍດຶງໃຫ້ມັນອັນນັ້ນນະ ມາໃຫ້ມັນເປັນປົກກະຕິຊື່ເດີ. ໂດຍ ປະມານ 10 ຄົນ. 10 ຄົນກໍໄດ້. ໄປເບິ່ງອີກທີໜຶ່ງພີ່ນ້ອງເອີຍເນາະ. ນີ້ແຫຼະ ຊິໃຫ້ທຸກຄົນເບິ່ງນຳກັນເບິ່ງ. ນີ້ ມັນບໍ່ຕັ້ງມັນໄຄ ມັນຕັ້ງ ມັນພັງເອົານະຄັກຢູ່. ພັງເອົາບາດນີ້ເນາະ. ນີ້ ຮື້ໄມ້ເສັ້ນຕົວນີ້ອອກ ໃຫ້ເພິ່ນຮື້ອອກມາຕອກ ຕາກ ແລ້ວກໍຕອກໃສ່ເສັ້ນໃສ່ຫຍັງໃໝ່ເນາະ. ໂດຍ. ຍູ້ໃຫ້ມັນຂຶ້ນເໜືອ. ໄມ້ມັນກໍຍັງດີຢູ່ ເປັນໄມ້ອັນນີ້ເນາະ. ໂດຍ ດີຢູ່ ແຕ່ວ່າ ມັນເປັນໄມ້ແດງບໍ່? ບໍ່ຮູ້ຄືກັນ. ໄມ້ແດງກັບໄມ້ຈິກ ເສົານີ້. ກໍຊິປະມານນີ້ລະພີ່ນ້ອງເອີຍເນາະ. ເບິ່ງກ້າເພິ່ນ ຕົກຈັກມື້ແລ້ວນີ້? ອາທິດໜຶ່ງແລ້ວ. ບໍ່ໄດ້ຫວ່ານປຸຍບໍ່? ບໍ່ ບໍ່ມີເງິນຊື້. ໂດຍ ໂດຍ. ທາງຊ່າງເພິ່ນກໍຊິເມືອ. ໂຊກດີເດີຊ່າງເດີ. ເວລາກໍຈ່າຍເງິນໃຫ້ເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ເອົ້າ ບັດນີ້ກໍຊິໃຫ້ເຈົ້າຂອບບຸນຂອບຄຸນອັນນັ້ນ ທາງເອື້ອຍລິຊາເດີ ແລ້ວກໍພໍ່ຕູ້ແມ່ຕູ້ເດີ. ໂດຍ. ເອົ້າ ຂອບໃຈຫຼາຍໆເດີ ເອື້ອຍລິຊາ ແລ້ວກໍພໍ່ຕູ້ແມ່ຕູ້ ທີ່ຊ່ວຍນ້ອງໃຫ້ຢູ່ດີ ມີແຮງ ຫຼາຍໆ ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສາທຸ. ເຮັດງານກໍໃຫ້ລ່ຳໃຫ້ລວຍ. ສາທຸ. ໄປທາງໃດກໍໃຫ້ໄປຕະຫຼອດປອດໄພ. ສາທຸ. ໃຫ້ລ່ຳໃຫ້ລວຍ. ສາທຸ. ສາທຸ ເນາະ. ເອົ້າ ດີໃຈນຳ. ໂດຍ. ພີ່ນ້ອງເອີຍເນາະ ກໍຖືວ່ານີ້ແຫຼະ ວາງແຜນໃຫ້ເພິ່ນຫາຊາວບ້ານມາຊ່ອຍເນາະ. ເຮົາກໍເຮັດສ່ຳພໍມີ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ຖືວ່າເອົາຕົວນັ້ນອອກເນາະ ໄມ້ມັນສີ່ເສັ້ນເນາະ. ໂດຍ. ແລ້ວກໍໄປຮື້ເອົາຕົວນັ້ນອອກ ແລ້ວກໍໃສ່ອັນນັ້ນມັນ ຄ້າງມັນໃໝ່ອີກຈັກເສັ້ນໜຶ່ງເນາະ. ໂດຍ. ສີ່ເສັ້ນສັ່ງມາເຜື່ອໄວ້ເນາະ. ໂດຍ. ແລ້ວກໍແອ້ມໃສ່ຝາແຖບ ແລ້ວກໍໂອເຄແຫຼະບາດນີ້ເນາະ. ໂດຍ. ແລ້ວກໍຝັງດິນບໍ່ ຫຼືວ່າແນວໃດ? ກໍບໍ່ຮູ້ວ່າເພິ່ນຊິເຮັດແນວໃດ ໄດ້ກໍເຮັດ. ເສແຮງແລ້ວ. ແຕ່ເພິ່ນວ່າຝັງໄດ້ກໍຝັງ ເນາະ. ຜູ້ຍິງກໍເຮັດເອງກໍບໍ່ໄດ້ເນາະ. ໂດຍ ເຮັດບໍ່ໄດ້ ບໍ່ມີເຮັດ. ແມ່ນໆ ພີ່ນ້ອງເອີຍ ຜູ້ຊາຍເຮັດ ຖ້າມີຊາຍກໍດີລະເຮັດເອງ. ຍາກນຳເພິ່ນລະ ເພິ່ນຊ່ວງນີ້ກໍເພິ່ນມີວຽກ ເພິ່ນເຮັດນາ. ພີ່ນ້ອງກໍໄດ້ເນາະ. ໂດຍ ເພິ່ນຊ່ວງນີ້ຊ່ວງເຮັດນາ. ແມ່ນ ເຮັດນາໃຜເຮັດນາມັນ. ເຈົ້າກໍໄດ້ເຮັດລະບໍ່ນີ້? ນັ່ງລໍຖ້າກ້າ ຖ້າກ້າໃຫ້ຍາວ. ແຕ່ວ່າໄຖຫຸດແລ້ວເນາະ. ໂດຍ. ໄຖຫຸດແລ້ວພີ່ນ້ອງເອີຍ. ດຳນີ້ກໍຈັກມື້ແລ້ວ ຖ້າສົມມຸດໄດ້ດຳນີ້? ເປັນເດືອນ. ອໍ ຖ້າບໍ່ມີຝົນໃນອີກທິດໜຶ່ງສອງທິດນີ້ ກ້າເຈົ້າຊິຕົກຖິ້ມຊື່ໆນະ ມັນຊິເບິດລະດູຝົນແລ້ວຕອນນີ້ເນາະ. ໂດຍ. ມັນເປັນເດືອນ ອັນນ່າ ເດືອນ 7 ແລ້ວໄດ໋ນີ້ ເດືອນ 7 ສາກົນແຫຼະ. ທີ່ຈິງມັນ ແຕ່ກີ້ຖ້າບໍ່ແມ່ນແປດສອງຫົນ ກໍມັນເປັນເດືອນ 8 ແລ້ວຊິເຂົ້າເດືອນ 9 ແລ້ວໄດ໋. ປີທີ່ແລ້ວອະດຳແລ້ວ. ແລ້ວເບິດແລ້ວເນາະ. ແມ່ນໆ ອັນນີ້ຈັກຊິໄດ້ດຳບໍ່ ຈັກຊິຝົນຕົກອີກ. ບໍ່ຕົກ. ຈັກແຫຼະ ຫາກນາເຈົ້ານີ້ຝົນຕົກຄູ່ມື້ເນາະ. ໂດຍ. ບາງທີ່ຜ່ານມາ ບາງສອງສາມມື້ເນາະ ຄືວ່າຝົນຫາກະຢຸດຕົກມື້ໜຶ່ງນີ້ເນາະ. ໂດຍ. ແຕ່ວ່າມັນບໍ່ຄ້າງເນາະ ນ້ຳເນາະ. ໂດຍ ບໍ່ຢູ່ ນ້ຳບໍ່ຢູ່ນ້ຳເນາະ ເປັນດິນຊາຍ. ຊ່ວງຕົກລະຊ່ວງດຳລະມີ. ຕົກລະດຳໄປເລີຍເນາະ. ໂດຍ. ໂອ້ ຫາກຄ້າງຢູ່ກັນເນາະ ພີ່ນ້ອງ ຈະລອກຈອກແຈກອັນນີ້ ນ້ຳເນາະ. ບັດພໍເພິ່ນບົດກະເບິດຝົນ ອັນນ່າ ເບິດນ້ຳນຳເນາະ. ໂດຍ. ເອົາ ສູ້ໆຕໍ່ໄປເດີ. ໂດຍ. ທາງວາລາກໍຕ້ອງຂອບບຸນຂອບຄຸນທາງອັນຜູ້ໃຫຍ່ເນາະ ທາງຄອບຄົວເອື້ອຍລິຊາ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ ພະຍາດໂລຄາເດີ ສາທຸເນາະ ດີໃຈນຳເດີ. ໂດຍ. ສູ້ໆຕໍ່ໄປເດີ. ໂດຍ. ເອົາໆ ພີ່ນ້ອງເອີຍ ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ມື້ໜ້າຈະຊິໄດ້ເຂົ້າມາຕິດຕາມເບິ່ງໃໝ່ເດີ. ໂດຍ. ເວລາຍໍເຮືອນກະໂທບອກຂ້ອຍກໍໄດ້ ຊິມາເບິ່ງນຳເດີ. ໂດຍ. ເອົາໆ ໂອເຄເດີ. ທີ່ວ່າບໍ່ໄດ້ເຂົ້າມາຫຼາຍມື້ກະຫົນທາງມັນຍາກເນາະ. ໂດຍ. ຊົນນະບົດພີ່ນ້ອງເອີຍ ທາງກະຍາກ ຖ້າຝົນຕົກແລະນ້ຳຖ້ວມ ແລ້ວກະທາງນີ້ກະເຂົ້າມາລຳບາກລຳບົນເນາະ. ໂດຍ. ອັນນີ້ກະບືນເຂົ້າມາພີ່ນ້ອງເອີຍເນາະ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ໂດຍ. ຄລິບນີ້ວາລາຈະໄດ້ຂໍຕົວກ່ອນພີ່ນ້ອງເອີຍ. ໂອເຄເດີ ບາຍບາຍ ພໍ້ກັນໃໝ່ ສະບາຍດີ.